ອນນີ້ເຮົາມາເລາະລາດຫຼວງພະບາງ ເດືອນ 9 ເລາະລາດເດືອນ 9. ມື້ນີ້ເຮົາມີກິດຈະກຳໃຫ້ເດັກໆນ້ອຍເຂົ້າຫຼິ້ນເນາະ ກໍຄືວ່າຈະເອົາເງິນໃຫ້ຍາຍ ຍາຍໃຫ້ຄົນລະ 50,000 ແລ້ວໃຫ້ເດັກໆສາມຄົນນີ້ ໄປຊື້ຫຍັງກໍໄດ້ທີ່ຊື້ມາແລ້ວຄິດວ່າຈະຖືກໃຈພໍ່ກັບແມ່ ແລ້ວຈະໃຫ້ລາງວັນ ແລ້ວທີ່ສຸດແລ້ວວ່າຜູ້ໃດຈະໄດ້ທີໜຶ່ງ ໃຫ້ເດົາໃຈພໍ່ແມ່ ໃຫ້ຢູ່ໃນວົງເງິນ 50,000 ເນາະ. ເອົາເລີຍ. ແຕ່ວ່າຜູ້ລາວບໍ່ໃສ່ຫູຫຍັງກໍ ມັນຍັງຢາກຊື້ຫຍັງລະຊື້ເດີ. ເອົາ ຕອນນີ້ພວກເຮົາທີມງານເຮົາໄປ ເດີນທາງເລີຍ. ເປັນຈັ່ງໃດ ຮູ້ສຶກແນວໃດມາບຸນຊ່ວງເຮືອ ມາໂລະລາດມື້ນີ້ນະ? ຮູ້ສຶກໂຊກດີຫຼາຍທີ່ໄດ້ມາ ເພາະວ່າແດດບໍ່ອອກ ຮ້ອນຢ່າງດຽວ. ໂອ້ ອາກາດມັນເອົ້າ. ກໍຄືບັນຍາກາດໂລະລາດຫຼວງພະບາງ ບຸນຊ່ວງເຮືອເດືອນ 9. ນີ້ກໍຄືບຸນບ້ານເຮົາ ເປັນປະຈຳທຸກໆປີ ກໍຕ້ອງໄດ້ມາ ບໍ່ວ່າຈະແດດຫຼືຝົນ ເຮົາກໍຕ້ອງມາ ພາລູກພາຫຼານກັນມາແບບນີ້ແຫຼະ ມາເລາະຖ່າຍຮູບ ແລ້ວກະຊີມອາຫານພື້ນບ້ານພື້ນເມືອງ. ອີກຢ່າງໜຶ່ງກໍຕ້ອງ ນີ້ແຫຼະ ເປັນປະຈຳ ເຮົາຕ້ອງໄດ້ມາຖ່າຍຮູບຄູ່ກັບໂອຂັນໂຕນີ້ເນາະ ເຊິ່ງເປັນນ້ຳພຸຕັ້ງຢູ່ທີ່ໃຈກາງຫຼວງພະບາງ. ແມ່ນໃຜມາໂລະລາດແລ້ວບໍ່ມາຖ່າຍຮູບຢູ່ຈຸດນີ້ ກໍຖືວ່າແມ່ນມາບໍ່ຮອດເດ້ຫັ້ນ ຕາມໝູ່ຄູ່ເຄີຍເວົ້າຫຍອກໃຫຍ່ກັນ. ຕອນນີ້ລິງກໍກຳລັງຈະກັບແລ້ວ. ນີ້ຄືລູກຊາຍ ໜ້າເລີ່ມຫຍີແລ້ວ ເພາະວ່າເພິ່ນເລາະເມື່ອຍລະ ເພິ່ນຍັງບໍ່ໄດ້ຫຍັງເທື່ອວ່າ ມີເງິນ 50,000 ເລາະຊື້ຫຍັງຍັງບໍ່ໄດ້ເທື່ອ ເລາະໄປກ່ອນ. ຕອນນີ້ເຮົາກໍເລີ່ມເລາະໆໄປວ່າຊິເຫັນຫຍັງອີກບໍ່ທີ່ໜ້າສົນໃຈ. ຖ້າເປັນໃນສະໄໝກ່ອນຫັ້ນແມ່ນລິງຈະມັກຊື້ຕຳສົ້ມຫໍ່ຕອງ, ແຕ່ດຽວນີ້ກໍມີເດີ ຕຳສົ້ມຫໍ່ຕອງຍັງຮັກສາເອກະລັກຢູ່, ແຕ່ເສຍດາຍບໍ່ໄດ້ຖ່າຍມາໃຫ້ເບິ່ງ ເພາະບັນຍາກາດມັນວຸ່ນວາຍ ຄົນໄປແຍ່ກັນຊື້ຫຼາຍ. ນີ້ກໍຄືອາຫານທີ່ພວກເຮົາມັກກິນມາຕັ້ງແຕ່ນ້ອຍໆ ເຂົາເອີ້ນວ່າແມ່ນຫຍັງວະ ໝູແໜມ ຄິດບໍ່ອອກ. ແລະນີ້ກໍຄືຕົ້ນຂາມ ຕົວນີ້ນີ້ມີມາດົນໆລະ ຕັ້ງແຕ່ເກົ່າ. ອ້າວ ຕົກລົງມື້ນີ້ໄປເລາະຕະຫຼາດ ໄດ້ຫຍັງບໍ່? ບໍ່ໄດ້ຫຍັງເລີຍ. ບໍ່ໄດ້ຫຍັງເລີຍ. ທີ່ໜ້າຄົນບໍ່ໄດ້ຫຍັງເລີຍ ເຫັນເອົາໄດ້ ບໍ່ໄດ້ຫຍັງເລີຍ. ບໍ່ມີອັນ ສະແດງວ່າບໍ່ມີອັນຖືກໃຈຂອງພໍ່ແມ່ແມ່ນບໍ່? ກໍເລີຍບໍ່ໄດ້ຊື້ໃຫ້. ຖືວ່າເງິນກໍບໍ່ເສຍ ໄປຄືເກົ່າ. ນ້ອງໂບເດ້ ເປັນແນວໃດ? ໂອ້ ໂບໄດ້ລູກປັດ. ເຢ້ ແລ້ວໃຫ້ແມ່ ແມ່ໃຫ້ຄະແນນເລີຍດູວ່າ ຖືກໃຈຫຼືບໍ່ຖືກໃຈ? ຖືກໃຈທີ່ສຸດເລີຍ. ເປັນວ່າຂອງຂວັນ ຂອງອັນທີ່ລູກຊື້ມາໃຫ້ຫັ້ນແມ່ນຖືກໃຈເນາະ ທີ່ນ້ອງໂບຊື້ໃຫ້ນະຖືກໃຈ ແລ້ວກະຂອງສອງຄົນທີ່ບໍ່ໄດ້ກໍຖືກໃຈຄືກັນ ເພາະວ່າບໍ່ໄດ້ເສຍເງິນ ໄດ້ເງິນມາໄວ້ພໍ່ແມ່ຄືເກົ່າ. ກໍສະແດງວ່າສາມຄົນນີ້ໄດ້ຄະແນນສະເໝີກັນ. ຈົບຄລິບສຳລັບການເລາະລາດບຸນເດືອນ 5 ປີນີ້ເດີ. ບາຍບາຍ.